ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ເຮົາມາເບິ່ງໄວຍາກອນເນາະ. ໄວຍາກອນທີໜຶ່ງ ອ່ານວ່າ 像 ຈຸດໆ 什么的 ຄື ເຊັ່ນ ຈຸດໆ ແລະ ອື່ນໆ. ໄວຍາກອນທີສອງ 副詞 可跟 ຄຳວິເສດ 可 ແລະ 跟. ໄວຍາກອນທີສາມ 介詞 离 ຄຳບຸບພະບົດ 离. ຂໍ້ທີໜຶ່ງເນາະ 像什么的 ຄື ເຊັ່ນ ແລະ ອື່ນໆ ໃຊ້ເມື່ອຕ້ອງການກ່າວເຖິງລາຍການ ສິ່ງທີ່ຕ້ອງການສະແດງ ຫຼື ການຍົກຕົວຢ່າງ ເພື່ອສື່ຄວາມໝາຍວ່າສິ່ງທີ່ຕ້ອງການສະແດງ ຫຼື ຕົວຢ່າງມານັ້ນຍັງບໍ່ໝົດເທົ່ານີ້. ສ່ວນຄຳວ່າ 什么的 ໝາຍເຖິງ ແລະ ອື່ນໆ ຕົວຢ່າງເຊັ່ນ 我喜欢的运动可多了，像篮球、网球、乒乓球、足球什么的，我都喜欢。 ຂ້ອຍມັກຫຼິ້ນກິລາຫຼາຍປະເພດ ເຊັ່ນ ບານບ່ວງ, ເທັນນິດ, ປິງປອງ, ບານເຕະ ແລະ ອື່ນໆ ຂ້ອຍແມ່ນມັກໝົດ. 我的爱好有很多，像运动、京剧、书法什么的。 ກິດຈະກຳຍາມວ່າງຂ້ອຍມີຫຼາຍຢ່າງ ເຊັ່ນ ກິລາ, ງິ້ວປັກກິ່ງ, ຂຽນງາມໜັງສືຈີນ ແລະ ອື່ນໆ. 我喜欢的课可多了，像口语、阅读、听力什么的。 ຂ້ອຍມັກຮຽນຫຼາຍວິຊາ ເຊັ່ນ ວິຊາເວົ້າ, ວິຊາອ່ານ, ວິຊາຟັງ ແລະ ອື່ນໆ. ຂໍ້ທີສອງເນາະ 副詞 可跟 ຄຳວິເສດ 可 ແລະ 跟 ໃຊ້ວາງໄວ້ທາງດ້ານໜ້າຂອງຄຳກຳມະ ຫຼື ຄຳຄຸນນາມ ເພື່ອສະແດງການເນັ້ນ ເຊັ່ນ 我喜欢的运动可多了。 ຂ້ອຍມັກກິລາຫຼາຍຢ່າງ. 他可喜欢开玩笑。 ລາວມັກເວົ້າຕະຫຼົກຫຼາຍ. ຄຳວິເສດ 更 ໃຊ້ໃນການປຽບທຽບເພື່ອສະແດງເຖິງລະດັບທີ່ຫຼາຍຂຶ້ນ ຫຼື ສູງຂຶ້ນ ເຊັ່ນ 我喜欢网球，更喜欢足球。 ຂ້ອຍມັກເທັນນິດ ແຕ່ວ່າມັກບານເຕະຫຼາຍກວ່າ. 马克很高，本米更高。 ມາເຄີສູງຫຼາຍ ແຕ່ວ່າບຸນມີສູງຫຼາຍກວ່າ. 我喜欢吃中国菜，更喜欢做中国菜。 ຂ້ອຍມັກກິນອາຫານຈີນ ແຕ່ວ່າມັກເຮັດອາຫານຈີນຫຼາຍກວ່າ.